ຈຳເປັນແຫຼະ ຫ້າມຜົວບໍ່ໄດ້. ຄັນເຈົ້າຮ້າຍລາວກໍຟັງຢູ່ບໍ່ ນ້ອງຕຸ້ມ? ບໍ່ຟັງເລີຍ. ຟັງ. ເຈົ້າຮ້າຍຕະຫຼອດຢູ່ບໍ່? ໂດຍ. ຮ້າຍຕະຫຼອດແຕ່ບໍ່ຟັງ. ສົມມຸດເຈົ້າວ່າ ໄປໄກໆເດີ ຢ່າມາໃກ້ຂ້ອຍເດີ ລາວຟັງຢູ່ບໍ່? ໂອ້ຍ ຈະຍາມ ຈັກໜ້ອຍກໍມີລູກແລ້ວ ນ້ອງຕຸ້ມນີ້ນະ. ຄົນແບບນີ້ນະຕ້ອງໄດ້ຮ້າຍຕະຫຼອດແມ່ນບໍ່ ນ້ອງຕຸ້ມ? ຄົນຊິເງາະ ບໍ່ຮູ້ຫຍັງ. ຄົນຊິເງາະ ບໍ່ຮູ້ຫຍັງ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກັບປີ Channel. ເມື່ອກີ້ນີ້ເຮົາໄປເລາະໃກ້ໆກັບບ້ານກະລຸກພີ່ນ້ອງ ແມ່ນຈະບ້ານ ບ້ານກະແລງ ໄປເລາະກະຖ່າຍຄລິບຫຼາຍເຮືອນຢູ່ ມີຄອບຄົວໜຶ່ງໂຕ ຜູ້ເຖົ້າໄດ້ຜົວເດັກນ້ອຍພີ່ນ້ອງ ດຽວຖ້າຕິດຕາມເບິ່ງ. ກະປີໜ້າຈະລົງກ່ອນ ຫຼື ລົງຫຼັງຈາກຄລິບນີ້. ມື້ນີ້ເຮົາມາຫານ້ອງຕຸ້ມພີ່ນ້ອງ ກະຕັ້ງໃຈມາຊ່ວງແລງໆໜ້ອຍໜຶ່ງ ເພາະວ່າມື້ນີ້ອາກາດຮ້ອນ ເຮົາແກ້ເສື້ອອອກພີ່ນ້ອງ ເຫື່ອເຕັມໝົດ ປຽກໝົດເລີຍພີ່ນ້ອງ. ໂອ້ ບໍ່ໄຫວມື້ນີ້ນະ ກະມາຊ່ວງຄ່ຳໆນີ້ນະ ນ້ອງຕຸ້ມນະ ບໍ່ຮູ້ວ່າຝົນຕົກປຽກບໍ່ ໂຕນ້ອງບໍ່ໄດ້ໃສ່ລົບພີ່ນ້ອງ. ເຮົາບອກອາກວງໃສ່ແລ້ວໃດ໋ ບໍ່ແມ່ນວ່າບໍ່ໄດ້ບອກ ໃສ່ບອກລະອຽດຄັກແນ່ແລ້ວນະ ແຕ່ວ່າຍັງບໍ່ທັນໄດ້ໃສ່. ແຕ່ກະມື້ນີ້ມາຊ່ວງຄ່ຳໆ ຄັນວ່າບໍ່ໄດ້ຫຍັງກະ ເຮົາກະຊິຂຶ້ນໄປເຮັດລົບໃຫ້ ໃຫ້ມັນແລ້ວຊະພີ່ນ້ອງ. ຄັນວ່າບໍ່ເຮັດໃຫ້ກະຄືຊິບໍ່ໄດ້ໃສ່ດອກ ຊາດນີ້ກະຊິບໍ່ໄດ້ໃສ່ ເຮົາເວົ້າກາຣັນຕີເລີຍພີ່ນ້ອງ. ຄັນເຮົາບໍ່ໃສ່ໃຫ້ນະ ບອກຫຼາຍເທື່ອ ນ້ອງຕຸ້ມກະບອກແລ້ວ ບໍ່ແມ່ນນ້ອງຕຸ້ມບໍ່ບອກ. ໂອເຄພີ່ນ້ອງ ດຽວໄປຕິດຕາມຮັບຊົມຮັບຟັງນຳກັນ. ຕອນນີ້ກະປີໄປຫາເຊັດໂຕກ່ອນ ບໍ່ໄຫວອີ່ຫຼີ ປຽກໝົດເລີຍ ຈົນໜຽວໂຕໝົດ ອາກາດມັນຮ້ອນແຮງ. ແລ້ວກະອັນນີ້ມັນໃກ້ຊິຮອດສົງການແລ້ວພີ່ນ້ອງ ດູແລຕົວເອງ ແລ້ວກະເມົາຫ້າມຂັບ ຫຼັກໆເລີຍພີ່ນ້ອງ ອຸບັດຕິເຫດຫຼາຍສົງການນັ້ນ. ຢູ່ລາວນີ້ກະອີກຈັກມື້ວະ ອີກສາມມື້ນີ້ກະຮອດແລ້ວ ວັນທີ 14 ເຮົາບໍ່ຮູ້ວ່າເຮົາຊິໄດ້ໄປຖ່າຍຄລິບບໍ່. ເລື່ອງມານະ ເຮົາມາຢູ່ແລ້ວພີ່ນ້ອງ ມາຖ່າຍຄລິບສົງການ ເຮົາກະບໍ່ໄດ້ຫຼິ້ນດອກ ແຕ່ວ່າຊິພໍ້ກັບເຈົ້າບໍ່ເທົ່ານັ້ນ. ຄອບຄົວທີ່ເຮົາໄປຖ່າຍນັ້ນ ເຂົາກະໄປຫຼິ້ນຄືກັນພີ່ນ້ອງ ໄປຫຼິ້ນສົງການຄືກັນ. ໂອເຄພີ່ນ້ອງ ດຽວໄປຖາມເບິ່ງນ້ອງນຳກັນ. ແບກເຄື່ອງມາໃຫ້ອາກວງກັບນ້ອງຕຸ້ມ. ແກະເປັນຢູ່ບໍ່? ແກະເປັນຢູ່ບໍ່? ເອົ້າ ແກະບໍ່ເປັນມັນລັອກໄດ໋. ບໍ່ມີລັອກ. ເຮີ້ຍລະ ຖືງ່າຍດູ ຖືເດີ. ແລ້ວກໍພີ່ນ້ອງ ໂອ້ ເປັນຕາກ້ອງໝົດເລີຍ. ໄດ້ອາຊີບໃໝ່ແລ້ວນ້ອງຕຸ້ມນະ. ໄປເນາະ ບັດນີ້ໄປຖືກ້ອງເອົາເນາະ. ງ່າຍບໍ່? ແມ່ນບໍ່? ເຈົ້າເຮັດຜິດສູດ ປ້າ ສຳເລັດນັ້ນ ບໍ່ມີທາງ. ເຄື່ອງຂອງນີ້ ຈັດເຄື່ອງອີ່ຫຍັງເພິ່ນຈັດຕຽມ ອ້າຍກໍບໍ່ຮູ້ຄືກັນ. ເບິ່ງວ່າມັນມີຫຍັງແດ່ ອ້າຍກໍບໍ່ຈັກນະ ມາແກະນຳກັນໃໝ່ໆນີ້ແຫຼະ ບໍ່ຮູ້ຄືກັນ. ລອງເອົາຂຶ້ນໄປເທິງເຮືອນແລ້ວລອງຄົ້ນເບິ່ງ ຢ້ານມັນຖືກຂີ້ດິນ. ອັນນີ້ອີກຢ່າງໜຶ່ງນີ້ ພີ່ນ້ອງເບິ່ງນຳກັນ ເປັນຖ້ວຍນ້ອຍ ຖ້ວຍຫຍັງ. ໂອ້ ອາກວາງເຈົ້າຜູ້ຢາກນຸ່ງໂສ້ງນະ ເບິດໂສ້ງແລ້ວບັດນີ້ ເຈົ້າຊິນຸ່ງເຄື່ອງນະ ເຈົ້າຊິນຸ່ງ ບໍ່ຖ້າຊັກເລີຍບັດນີ້ນະ. ຫຼາຍຍ່ອຍັງບໍ່ໄດ້ຍ່ອໜັກ ຂຶ້ນໄວ້ແລ້ວໄປເປີດເບິ່ງ. ມັນຕ້ອງເອົາຜ້າອອກໃຫ້ອາກວາງແດ່ນະ. ເອົາຂຶ້ນລົດ ຂຶ້ນໄດ້ບໍ່ນະ? ປົດອອກກໍໄດ້ ຜ້າມັນປິດ. ມາແກະເບິ່ງ ມີອີ່ຫຍັງແດ່? ເອົາອອກເລີຍ ຫັນອອກ ເຄື່ອງເພິ່ນຈັດທຸກຢ່າງແນ່. ທຳຊິເຈົ້າຊິນຸ່ງແລ້ວ ຊິເຈົ້າຊິມີບ່ອນນອນແລ້ວບໍ່ບາດນີ້? ຊິມີບ່ອນນອນຢູ່ບໍ່ລະ? ຄົ້ນເບິ່ງ ເປີດເບິ່ງ ນຸ່ງນອນນຸ່ງຫຍັງ. ອັນນີ້ເຄື່ອງຝາກມາແຕ່ໄທ ອ້າຍກໍບໍ່ຮູ້ຄືກັນວ່າເຄື່ອງຫຍັງ ຜ້າຖົງ ໂຕໃດໃຊ້ໄດ້ ໂຕໃດໃຊ້ບໍ່ໄດ້. ໂອ້ຍ ຊ່ຳຊິນຸ່ງບາດນີ້ນະ. ສິ້ນ ເອົາໄວ້ໃຫ້ນ້ອງຕຸ້ມແຫຼະ. ແບກເຄື່ອງໄປໃຫ້ນ້ອງ ດຽວໃຫ້ອາກວງກັບນ້ອງຕຸ້ມໃຈເບິ່ງ ໂຕໃດໃຊ້ໄດ້ ໂຕໃດໃຊ້ບໍ່ໄດ້. ຖ້າບໍ່ໃຈຖ່າຍຄລິບແລ້ວ ບາດນັ້ນກໍພີ່ຈັ່ງຊິຖ່າຍຕໍ່ພີ່ນ້ອງ ວ່າເປັນແນວໃດ ແລ້ວຊິໄປຖາມເບິ່ງເລັກໆນ້ອຍໆ ພີ່ນ້ອງ. ຕອນນີ້ອາກາດ ຮ້ອນແຮງອີ່ຫຼີ ຢູ່ຈົນບໍ່ຢາກໄດ້ພີ່ນ້ອງເອີຍ. ຊິຮອດສົງການແລ້ວ ໃຈເຄື່ອງໃຈຂອງແລ້ວ ບໍ່ໃຈຫາກະຖ່າຍແລ້ວ. ມາຕິດໄມແດ່ນ້ອງຕຸ້ມເດີ ຂໍອະນຸຍາດເດີ. ເອົາຫຽແປງແດ່. ສະບາຍດີທັງອາກວງທັງນ້ອງຕຸ້ມ. ສະບາຍດີ. ໄດ້ເຄື່ອງດີໃຈຢູ່ບໍ່ ໄດ້ເຄື່ອງນະ? ດີໃຈແລ້ວ ມີເຄື່ອງປ່ຽນ ມີເຄື່ອງນຸ່ງ. ປົກກະຕິມີເຄື່ອງຈັກຊຸດ? ມີຈັກໂຕເຄື່ອງ? ມີຫຼາຍ. ຫຼາຍເລີຍ. ຫຼາຍຢູ່. ໂດຍ. ນ້ອງຕຸ້ມກໍມີຫຼາຍຢູ່ບໍ່? ໂດຍ. ເພາະວ່າເຮົາຊື້ມາໃຫ້ຢູ່ຕະຫຼອດ. ໂດຍ. ມີນຸ່ງ ແຕ່ວ່າຫາກເຫັນອາກວາງປ່ຽນເສື້ອຕະຫຼອດດຽວນີ້ນະ. ໂດຍ. ບັດນີ້ກໍຊິບໍ່ຊ້ຳກັນແລ້ວແຫຼະ ເຄື່ອງເຕັມກະຕ່າພຸ້ນ. ມີເສື້ອປ່ຽນໄດ້ ບໍ່ມີເສື້ອໃສ່. ກ່ອນໜ້ານີ້ນະບໍ່ມີບໍ່ ກວາງ ຈັ່ງບໍ່ໄດ້ປ່ຽນ? ບໍ່ມີ. ໄປເຫັນເສື້ອຕະຫຼອດ. ເຄື່ອງຕົວດຽວບໍ່ຕອນນັ້ນ? ແມ່ນ. ຊ່ວງນ້ອງຕຸ້ມເກີດລູກ ເຄື່ອງຕົວດຽວໃສ່ ອາບນ້ຳແລ້ວກໍໃສ່ອີກ. ໃສ່. ໄດ້ຊັກຢູ່ບໍ່ຕອນນັ້ນ? ບໍ່. ບໍ່ໄດ້ຊັກເລີຍ. ບໍ່ໄດ້ຊັກ. ນ້ອງຕຸ້ມບໍ່ໄລ່ອາກວາງໄປຊັກເຄື່ອງບໍ່? ໄປແມ່ ໄປຊັກເຄື່ອງນະ. ອໍ ນ້ອງຕຸ້ມກໍມີຢູ່ຕິເຄື່ອງນະ? ແຕ່ກ່ອນນະ ນ້ອງຕຸ້ມໄປເຮັດວຽກຢູ່ຮ້ານຫວຽດ ໜ້າຈະມີຢູ່ເນາະ. ເຮັດວຽກຫາເງິນເດ້. ກິນເຂົ້າກິນນ້ຳແລ້ວ? ໂດຍ. ກິນແລ້ວ. ມື້ນີ້ຄືກິນຕາເວັນແທ້ມື້ນີ້? ກິນຕາເວັນນະ. ປົກກະຕິ ໂອ້ 7 ໂມງ 8 ໂມງພຸ້ນກິນນະ. ອໍ ສ່ຳນີ້ແຫຼະ. ໜຶ້ງເຂົ້າ 6 ໂມງແຕ່ລະມື້. ອັນນີ້ຈັກໂມງແລ້ວນີ້? ພໍດີ 6 ໂມງ. ໜຶ້ງແລ້ວຫວາເຂົ້າ? ໜຶ້ງແລ້ວ. ເປັນຈັ່ງໃດນ້ອງຕຸ້ມ ດີເບິດແລ້ວຕິ? ໂດຍ. ຕຸ່ມອີ່ຫຍັງກະຍຸບເບິດແລ້ວ. ໂດຍ. ອາກວາງດີໃຈຢູ່ບໍ່ ເມຍເຊົາແລ້ວ? ໂດຍ ດີໃຈ. ດີໃຈແລ້ວ. ໂດຍ. ບາດແຜອີ່ຫຍັງນ້ອງຕຸ້ມດີເບິດແລ້ວຕິ? ໂດຍ. ດີໃຈກັບນ້ອງ ໄປປົວນີ້ ຄັນບໍ່ປົວບໍ່ໄດ້ເຊົາໃດ໋ ກວາງ ເມຍເຈົ້ານັ້ນ. ບາງເທື່ອນັ້ນເລືອດຕົກຫຼາຍນີ້ ມີໂອກາດເສຍຊີວິດ ຫຼືວ່າຕາຍກະ ໂດຍ. ອັນນັ້ນນະ ຄັນຕອນແລກບໍ່ໄດ້ຢາກໄປຫາໝໍໄດ໋ ນ້ອງຕຸ້ມນີ້ນະ. ເທື່ອຊິກ່ອມໄປໄດ້ບໍ່ແມ່ນງ່າຍໆ. ຄັນບໍ່ໄປນະ ອ້າຍຢ້ານເຈົ້າບໍ່ໄດ້ມານັ່ງແບບນີ້ຊ້ຳ ນ້ອງຕຸ້ມເອີຍ. ເລືອດອອກຫຼາຍແມ່ນບໍ່ຕອນນັ້ນ? ໂດຍ. ໝໍເພິ່ນເອົາອອກກໍບໍ່ແມ່ນນ້ອຍໆ ພີ່ນ້ອງ ພົກມັນແຕກ ພົກແຕກແລ້ວຍັງຄ້າງຢູ່ໃນມັນບໍ່ໝົດ. ເບິ່ງອາກວາງ ບໍ່ໄດ້ຖາມເລີຍແຕ່ມື້ນັ້ນ ເຈົ້າຄິດແນວໃດອາກວາງຄືໄປຫາແພດມື້ນັ້ນ? ບໍ່ ເຈົ້າຄິດແນວໃດ ເຈົ້າຄືໄປຫາແພດມື້ນັ້ນ? ເຈົ້າວ່າແນວໃດກໍອາກວາງ? ລອງວ່າເບິ່ງດູ. ນ້ອງຕຸ້ມກຽມຫົວແລ້ວ ໄວໆ ແດ່ ໄວໆ. ເຈົ້າບໍ່ໃຫ້ແພດໃສ່ອັນສະໂລມຫວາອາກວາງ? ແມ່ນບໍ່? ເອີ ມື້ນັ້ນ ມື້ໄປຫາໝໍນະ. ເຂົາເຈົ້າບອກໃຫ້ເມືອ. ເຂົາເຈົ້າບອກໃຫ້ເມືອ. ພໍ່ເຖົ້າເຈົ້າຫັ້ນມາບອກຂ້ອຍວ່າອາກວາງບໍ່ໃຫ້ໃສ່. ບໍ່ຄືກັນແລ້ວ. ເອົ້າ ປ່ຽນເລື່ອງຊະ ຈັ່ງໃດອາກວາງອາຍ. ນ້ອງຕຸ້ມກຽມຫົວໄດ້ບໍ່ເລື່ອງນີ້ນະ? ນ້ອງຕຸ້ມກໍຮ້າຍເຈົ້າບໍ່ອາກວາງ? ອັນນີ້ມັນບໍ່ແມ່ນແນວເດີອາກວາງ ເທື່ອໜ້າບໍ່ຕ້ອງເຮັດເດີ. ອັນນີ້ເຮົາບອກແຕ່ເຮົານີ້ແຫຼະ. ໝໍເພິ່ນດີແລ້ວ ເພິ່ນບໍ່ອັນນັ້ນນັ້ນ ເພິ່ນບໍ່ຖິ້ມເຄສແລ້ວນັ້ນ. ປົກກະຕິນັ້ນເພິ່ນບໍ່ໄດ້ເບິ່ງໄດ໋ ຄັນເຮົາເວົ້າບໍ່ມ່ວນໃສ່ເພິ່ນນັ້ນ. ເຫັນບໍ່ ຄົນເຂົ້າໂຮງໝໍກໍຫຼາຍ ເພິ່ນກໍຍັງມາເບິ່ງເຮົາ. ໂດຍ. ແລ້ວກໍຄັນເຮົາໄປເວົ້າແບບນັ້ນ ຢ້ານເພິ່ນເບິ່ງໃຫ້ເຮົາບໍ່ດີນະ ເພິ່ນຮັກສາໃຫ້ເຮົາບໍ່ດີ. ໂດຍ. ອັນນີ້ຍັງໄຄ ນ້ອງຕຸ້ມຍັງເຊົານະ. ໂດຍ. ຂະໜາດກໍມີແຕ່ບໍ່ເຮັດ ເຮົາມີ ເພິ່ນບໍ່ຮູ້ ເຮົາກໍຕ້ອງໄດ້ບອກຫັ້ນແຫຼະ ຕ້ອງໄດ້ບອກທຸກຢ່າງອາກວາງກະ. ໂດຍ. ໃສ່ລະຫຼົບອາກວາງ? ຍັງບໍ່ໄດ້ໃສ່. ຝົນຕົກມື້ນັ້ນເຮັດແນວໃດ? ໃສ່ ທັນຢູ່ບໍ່ໃສ່ແພບັດນີ້? ຈັກລະ ປຽກບໍ່ຢູ່ໃນນະ? ບໍ່ ມັນປຽກໃສ່ກ່ອນຫວາ? ພໍດີອ້າຍເມືອແປັບດຽວເນາະ ນ້ອງຕຸ້ມເນາະ ເມືອແປັບດຽວກໍຕົກເລີຍ. ບໍ່ປຽກເຊີຍແມ່ນບໍ່? ໂດຍ. ໂອ້ ຖືວ່າບຸນຍັງມີ. ບໍ່ແຫ້ງຫວາ? ບໍ່. ຢູ່ພຸ້ນໝາກເຫັບຈົນຕົກໃດ໋. ຕົກຫວາ? ອ້າວ ຝົນແທ້ຝົນວ່າ. ຝົນບໍ່ແຫ້ງ ຝົນ ເອີ ຄ່ອຍໆ ວ່າມື້ນັ້ນ ຄ່ອຍໆ. ໂອ້ ຈຳພໍແຫຼະ ຖ້າຝົນແຮງນີ້ຢ້ານບໍ່ລອດ ເຮືອນນ້ອງຕຸ້ມນີ້ ຝົນມັນພາເຂົ້າ. ມີຫຼົບກະເຂົ້າທາງນີ້ຄືເກົ່າ. ຝົນແຮງທາງຫຼົບ ແຮງອີ່ຫຼີ ອະຫຼໍແດ່ກວາງ ໝາກເຫັບຈົນຕົກ. ຢູ່ນີ້ບໍ່ໄດ້ຕົກ ເອີ ນີ້ນະ ເຊໂປນກໍຍັງຕົກບັກແຮງໆນະ. ເອີ ຖືວ່າຍັງມີບຸນຢູ່ ຄັນບໍ່ຊັ້ນລະເມີດອະຫຼີອະຫຼໍ. ຂີ່ລົດໄປຈົນບໍ່ເຫັນຮອດທາງຫັ້ນແຫຼະກວາງເອີຍ ລົດກໍຈະຈອດຕາມແຄມທາງເຕັມ ກໍຈະຂີ່ຕໍ່ບໍ່ໄດ້. ນ້ອງຕຸ້ມກໍຕົກແຮງໆນັ້ນນະ ຜົວເຮົາຈັ່ງໃສ່ຫຼົບນີ້ ວ່ານ້ອງຕຸ້ມ. ມື້ໃດຊິໃສ່ອາກວາງ? ມື້ໜ້າອີກແຫຼະ. ຄືວ່າບອກເຈົ້າແຕ່ມື້ນັ້ນ ເຈົ້າຍັງບໍ່ທັນໄປຕັດປານນີ້ອາກວາງ. ໄປຕັດໄວ້ໂລດ ບາງເທື່ອມາຄັນມີເວລາກໍໄດ້ໃສ່ກໍໃສ່ເລີຍ. ມັນຍັງບໍ່ມີໄມ້ພີ່ນ້ອງ. ມື້ນີ້ໄປຈູດໄຮ່ ໄປຈູດໄຮ່. ທີ່ແທ້ນະ ຊື້ເຫຼັກຕະປູມາແລ້ວມື້ນີ້ນະ ຄ້ອນຕີອີ່ຫຍັງກໍມີ. ບໍ່ມີໄມ້ພີ່ນ້ອງ ບໍ່ມີໄມ້ ກ່າຍຂຶ້ນລະປີນນັ້ນແຫຼະ. ໂອ້ ມື້ໜ້າອີກລະ ມື້ໜ້າດຸແທ້ອາກວາງເອີຍ. ນ້ອງຕຸ້ມກໍບອກຢູ່ບໍ່ ບອກກວາງໃສ່? ໂດຍ. ບອກຢູ່. ຜົວເຈົ້າວ່າແນວໃດນ້ອງຕຸ້ມ? ຄິດຊະວ່າອາກວາງບໍ່ຢູ່ນີ້. ອາຍ ນ້ອງຕຸ້ມບໍ່ກ້າເວົ້າອາກວາງຢູ່ນີ້ນະ. ຮ້າຍຢູ່ບໍ່? ໃສ່ນະແມ່. ເຫັນແບບນີ້ກໍຮ້າຍເປັນໄດ໋ນ້ອງຕຸ້ມນະ. ເບິ່ງແບບນີ້ຄືມີຊີວິດຊີວາຂຶ້ນ. ຈະເຫັນເມຍເຈົ້າຍິ້ມແຍ້ມແຈ່ມໃສ. ຢາກໄດ້ລູກອີກຢູ່ບໍ່ບັດນີ້ນະ? ໃຫ້ມັນດົນ ໃຫ້ມັນດົນກວ່ານີ້. ຈັກປີເຈົ້າຄິດວ່າ? ປະມານ 1 ປີ. 1 ປີ. ໂອ້ ຂ້ອຍວ່າບໍ່ຮອດດອກອາກວາງ. ໝົດກຳນົດອັນນີ້ນ້ອງຕຸ້ມກໍໜ້າຈະມີແລ້ວແຫຼະ ບໍ່ໄດ້ໄປຝັງເຂັມນະ. ຖືວ່າກຳນົດຄອດ ເຮົາກໍບໍ່ຮູ້ວ່າຈັກເດືອນຈັກເດືອນແທ້ຈຶ່ງມີຕໍ່ ເພາະວ່ານ້ອງຕຸ້ມມັນລູກ ຈະວ່າແທ້ງລູກ ລູກຕາຍແຫຼະພີ່ນ້ອງ. ກໍບໍ່ຮູ້ຈັກເດືອນມີຕໍ່ໄດ້ ຄັນມີຕໍ່ກໍມີເລີຍເດ້ນ້ອງຕຸ້ມນີ້ນະ. ຢາກໄດ້ຢູ່ບໍ່ນ້ອງຕຸ້ມ? ຢາກໄດ້ລະ 100 ເປີເຊັນເລີຍແມ່ນບໍ່? ອາກວາງເດ້? 100 ເປີເຊັນເລີຍ ແມ່ນ 30. ອາກວາງຢາກໄດ້ແມ່ນບໍ່? ເຈົ້າບໍ່ອີ່ຕົນເມຍບໍ່ອາກວາງ? ອີ່ຕົນຢູ່ບໍ່? ອີ່ຕົນຄືຍັງຢາກໄດ້ຢູ່ ຄືວ່ານ້ອງຕຸ້ມໃຫຍ່ກວ່ານີ້ໜ້ອຍໜຶ່ງ. ອີກຢ່າງຕຸ້ມນະນ້ອຍແຮງນະອາກວາງ. ໃຫຍ່ສ່ຳນີ້ເລີຍບໍ່ເຕຍ? ຮະ? ໃຫຍ່ສ່ຳນີ້ເລີຍ. ບໍ່ ອັນນີ້ກໍ 14 ປີ ອາກວາງຈະຊິເອົາສ່ຳໃດ? ຢ່າງໜ້ອຍມັນກໍຕ້ອງ 17 18 ຄັນຊິມີກະມີໂອກາດສ່ຽງ ກໍສົມມຸດໄປ ບໍ່ ມັນກໍບໍ່ນັ້ນ ເຮົາເວົ້າບໍ່ໄດ້ ອັນນີ້ເຮົາບໍ່ຮູ້ອະນາຄົດດອກອາກວາງ. ແມ່ນຢູ່ ກຳມະພັນພໍ່ ກຳມະພັນແມ່ ຄັນເຮົາກິນອາຫານຄົບຫ້າໝູ່ອີ່ຫຍັງ ກໍເສີມກິນນົມກິນຫຍັງ ມັນກໍສູງ ຮອດກຳນົດມັນນະ ມັນຍືດ ມັນກໍຍືດ. ບໍ່ແມ່ນແບບນີ້ໃດ໋ກອງ ທີ່ເຫັນນ້ອງສ່ຳນີ້ກະ ທີ່ໃຫຍ່ສ່ຳນີ້ກະ ມັນກະບໍ່ເປັນຫຍັງ ຂໍແຕ່ນ້ອງໃຫຍ່ກວ່ານີ້ ໃຫ້ເວລາມັນຜ່ານໄປ 2-3 ປີ ປະມານນີ້ ແລ້ວກະ ເຈົ້າຫາເງິນໄດ້ຫັ້ນນະ ເຂົ້າໃຈບໍ່? ປະມານປີ 2 ປີ ເຈົ້າຫາເງິນເຮັດ ມີວຽກເຮັດ ເຈົ້າຢາກມີ ເຈົ້າກໍມີບັດນັ້ນ. ຄືຈັກໜ້ອຍມີນີ້ມາ ຊິເອົາໃສມາລ້ຽງອາກອງ? ບໍ່ມີວຽກເຮັດ. ນີ້ ບໍ່ມີວຽກເຮັດ ເຈົ້າຄືຢາກໄດ້ລູກຢູ່. ນ້ອງຕຸ້ມເຈົ້າຄຶດແມ່ນບໍ່ອັນນີ້ນະ? ຍັງບໍ່ຢາກໄດ້ ຍ້ອນຕົວເອງກໍຍັງເອົາຕົວເອງບໍ່ກຸ້ມເນາະ ນ້ອງຕຸ້ມເນາະ. ຍັງບໍ່ທັນມີວຽກ ນ້ອງຕຸ້ມນະຍັງເຮັດວຽກບໍ່ໄດ້ ອາກວາງກໍຍັງບໍ່ທັນມີວຽກເຮັດ. ມີວຽກແຄ່ນັ້ນເນາະ ມີວຽກບໍ່ມີ. ແມ່ນ ມີວຽກກໍຍັງບໍ່ໄຄປານໃດດອກອາກວາງ ມີວຽກກໍບໍ່ແມ່ນວ່າເຮົາຊິມີເລີຍ ເຮົາມາຊື້ເຂົ້າຊື້ນ້ຳຊື້ຫັ້ນຊື້ນີ້ ບໍ່ແມ່ນວ່າເຮົາຊິຫາເງິນໄດ້. ມັນມີພາລະຫຼາຍອາກວາງເອີຍ ຄ່າໃຊ້ຈ່າຍເຮົາກໍຫຼາຍ. ຄັນວ່າເວັ້ນໄປໄດ້ກໍຢ່າຟ້າວມີຫັ້ນແຫຼະ ທາງທີ່ດີ. ນ້ອງຕຸ້ມນັ້ນຈັ່ງໃດກໍບໍ່ຢາກມີ ຫ້າມບໍ່ໄດ້ແມ່ນບໍ່? ຫ້າມບໍ່ໄດ້ ຄັນວ່າຮອດກຳນົດມັນກໍຕ້ອງມີຄືເກົ່າແຫຼະ ພີ່ນ້ອງທຳໃຈໄວ້ໂລດອັນນີ້ນະ. ມີລະລ້ຽງເອົາແຫຼະອາກວາງ ມື້ນີ້ນະ ສົມໃຈຢາກໄດ້. ແຕ່ວ່ານ້ອງຕຸ້ມນີ້ທຸກແຮງ ມີລູກ ເຈົ້າເຫັນບໍ່? ເມຍເຈົ້າທຸກນະ ເຫັນຢູ່ຕິ? ອີ່ຕົນຢູ່ເນາະ. ນ້ອງຕຸ້ມເມື່ອຍ ທໍລະມານແມ່ນບໍ່? ແຕ່ຕົນຜູ້ ອາກວາງບໍ່ໄດ້ຖືພາ ອາກວາງບໍ່ຮູ້ດອກເຈັບສ່ຳໃດ ທໍລະມານສ່ຳໃດເນາະ ນ້ອງຕຸ້ມເນາະ. ອີ່ຫຼ້າຄືບໍ່ເວົ້າ ຄັນເຈົ້າຢາກໄດ້ນະ ເຈົ້າມາຖືພາເອງ ຊິໄດ້ຮູ້ສຶກແມ່ນບໍ່ ນ້ອງຕຸ້ມ? ໂດຍ. ໂອ້ 9 ເດືອນມັນບໍ່ແມ່ນນ້ອຍໆ ເກີດມາຈັກອັນນັ້ນຈັກອັນນີ້ ຢູ່ກຳ ລ້ຽງກໍລະດັບປີ 2 ປີ ເຈົ້າຊິໃຫຍ່ ເຈົ້າຊິເຮັດວຽກໄດ້. ຄັນມີນະອາກວາງ ນ້ອງຕຸ້ມເຮັດວຽກບໍ່ໄດ້ເລີຍໃດ໋ ຈົນປີ 2 ປີພຸ້ນແຫຼະ ລູກຈົນໃຫຍ່ພຸ້ນແຫຼະ ຈັ່ງໄປເຮັດຫັ້ນເຮັດນີ້ ເອົາແຕ່ລູກຫັ້ນແຫຼະ. ນັ້ນແຫຼະ ເຈົ້າລ້ຽງ ເຮັດຫາລ້ຽງຜູ້ດຽວກຸ້ມແມ່ນບໍ່? ກຸມຂະໝັບເລີຍພີ່ນ້ອງ. ອັນນີ້ນີ້ແຫຼະ ຕົວເອງກໍຍັງບໍ່ທັນກຸ້ມເທື່ອອາກວາງເອີຍ. ເອົາໃຫ້ມັນວິດຫາເງິນຫາຄຳໄດ້ ຊອກວຽກເຮັດ. ຄຶດບໍ່ອາກວາງ ຢາກໄປຢູ່ຢູ່ບໍ່ເຮືອນປູ່ ເຮືອນນ້ອງຕຸ້ມຢູ່ພຸ້ນ? ໂອ້ຍ ຄຶດຢູ່. ຄຶດຢູ່ ຄຶດຫຼືບໍ່ຄຶດ ອັນນີ້ ຄຶດ ຄຶດຢູ່. ຢູ່ນີ້ມັນຍາກເດ້ອາກວາງ ຄືເວົ້າໄປແຫຼະ ວຽກກໍບໍ່ມີຢູ່ນີ້ນະ. ມັນໄກພີ່ນ້ອງ ໄກແຮງຫັ້ນແຫຼະ ຫາວຽກຍາກ ມັນບໍ່ກຸ້ມ ຄັນເຮົາບໍ່ມີວຽກອາກວາງເອີຍ. ເຮົາຖາງໄຮ່ຢ່າງດຽວ ມັນກໍເຮັດໄຮ່ ມັນກໍໄດ້ແຕ່ເຂົ້າແຫຼະ ເຂົ້າກໍໄດ້ບໍ່ຫຼາຍຊ້ຳແມ່ນບໍ່? ບໍ່ ບໍ່ຫຼາຍດອກ. ປະມານຈັກສອບທີ່ຈະເຮັດໄຮ່? ງາມໄດ້. ອັນໃດກໍນ້ອງຕຸ້ມ? ແມ່ນບໍ່? ຄັນເຂົ້າງາມໄດ້. ເຂົ້າງາມໄດ້ ກໍເປັນ ບໍ່ງາມບໍ່ໄດ້. ສ່ວນຫຼາຍກໍບໍ່ງາມແມ່ນບໍ່? ໂດຍ. ຈັກເປັນນຳອີ່ຫຍັງ? ເຈົ້າກໍໄປຖາງຢູ່ບໍ່? ຖາງ ຖາງຕະຫຼອດ ແຕ່ວ່າບໍ່ງາມ ແບບນີ້ແຫຼະ. ເວົ້າອີ່ຫຼີໄດ໋ ນ້ອງຕຸ້ມເບິ່ງ ຄັນເຮົາເຮັດໄດ້ເຂົ້າສາມສອບ ສີ່ສອບຫັ້ນນະ ເຮົາໄປຫາເຮັດວຽກດີກ່ອນ. ໂດຍ. ມັນບໍ່ໄດ້ຄຸ້ມດອກ ສີ່ກະສອບ ສີອອກມາໄດ້ແຕ່ກະສອບປາຍນີ້ແຫຼະ ໝ່ອງນີ້ແຫຼະ. ໂດຍ. ໝໍສອງສອບຊ້ຳ ມັນຍາກພີ່ນ້ອງ ເຮັດໄຮ່ບໍ່ຄົນດົນໄດ້ເຂົ້າແຕ່ ສາມາດຫາເງິນໄດ້ແຕ່ລ້ານປາຍໜຶ່ງ ບໍ່ຄຸ້ມດອກນ້ອງຕຸ້ມ. ເຈົ້າຢາກໄປເຮັດວຽກບໍ່ດຽວນີ້? ໂດຍ. ຢາກໄປເຮັດ ແຕ່ມັນບໍ່ມີວຽກເຮັດແມ່ນບໍ່? ໂດຍ. ຫາວຽກຍາກ. ເຂົາບໍ່ໄດ້ອັນນັ້ນບໍ່ກວາງ? ບໍ່ໄດ້ກຣີດຢາງບໍ່ຢູ່ນີ້? ບໍ່ໄດ້ຮັບຈ້າງບໍ່? ຍັງ. ເຂົາບໍ່ໄດ້ມາຈ້າງແມ່ນບໍ່? ມັນຍາກກວ່ານີ້ລະພີ່ນ້ອງ. ຄັນເຮົາໄປຢູ່ພຸ້ນນະ ໂອ້ຍ ສະບາຍ. ດຽວນີ້ເຂົາຮຽນຂີດໃໝ່ ບໍ່ເປັນໝົດ. ຫຶ? ບໍ່ເປັນຂີດຢາງ. ບໍ່ເປັນ. ແມ່ນ ແຕ່ເກົ່າຂີດ ອັນນີ້ເຂົາຮຽນຂີດໃໝ່ ບໍ່ເປັນໝົດເລີຍ. ຂີດເຂົ້າແກນຕິ? ເຂົາຂີດເປັນໃໝ່. ມັນເສຍຫາຍກັບເຈົ້າ ພີ່ນ້ອງເຈົ້າຂອງສວນ ເຂົາຈ້າງຄົນໃໝ່ແມ່ນບໍ່? ໂດຍ. ໂອ້. ມັນເປັນວຽກ ບໍ່ໄດ້ໄກ. ຄັນບໍ່ໄດ້ອັນນີ້ກໍຫາເຮັດວຽກອັນອື່ນນັ້ນແຫຼະ. ເນາະ ຄັນຫາວຽກມີ. ຄັນໄປຢູ່ພຸ້ນນະ ບໍ່ອຶດວຽກເຮັດດອກ. ນ້ອງຕຸ້ມກໍໜ້າຈະໄດ້ເຮັດວຽກ ໄປຂາຍເຄື່ອງຢູ່ຮ້ານຫວຽດກໍໄດ້ ທ່ຽວໄປທ່ຽວມາເອົາເນາະ. ຄັນວ່າຢູ່ພຸ້ນ ມັນກໍບໍ່ໄກ ທ່ຽວກະ. ແລ້ວກວາງກໍເຮັດກໍ່ສ້າງ ເຮັດເປັນບໍ່ກໍ່ສ້າງ? ເປັນ ບໍ່ເຄີຍເຮັດວຽກເລີຍ. ເຈົ້າອາຍບໍ່ກວາງ ຄັນໄປເຮັດວຽກນີ້? ອາຍ ບໍ່ເປັນພາສາລາວ ເວົ້ານຳ. ໂອ້ ມັນບໍ່ຍາກດອກກວາງ ເຮົາເຮັດວຽກເຮົາໃຊ້ແຮງ ເຮົາບໍ່ໄດ້ໃຊ້ສະໝອງ. ເຂົາຫັ້ນເຮັດອັນນັ້ນອັນນີ້ກໍບໍ່ຮູ້ເລີຍ. ເອີ ຄືຂ້ອຍວ່ານຳເຈົ້ານີ້ແຫຼະ ກໍແບບນີ້ແຫຼະກວາງ ມັນບໍ່ໄດ້ຍາກດອກ. ນ້ອງຕຸ້ມກໍເປັນຄັກແນ່. ແຕ່ວ່າບໍ່ໄດ້ຍາກ ຂ້ອຍກໍຍາກເປັນພາສາລາວ. ບໍ່ ເບິ່ງຂ້ອຍຊິບອກ ຄັນເຈົ້າຢູ່ກັບນ້ອງຕຸ້ມນີ້ ເຈົ້າກໍບໍ່ຕ້ອງເວົ້າພາສາສູ່ເຈົ້າ ເວົ້າພາສາລາວມັນຈັ່ງລຶ້ງ ຈັ່ງເຂົ້າໃຈໝົດ. ເອົ້າ ອັນນີ້ຈັ່ງໄດ້ຮູ້ແຫຼະກວາງ. ຢູ່ຄົນລາວ ມີແຕ່ ບໍ່ມີຄົນລາວ ມີແຕ່ລາວເທິງໝົດ. ເອີ ນ້ອງຕຸ້ມກໍສ່ຳຄົນລາວແຫຼະ ຢູ່ນຳເຂົາເຈົ້າບໍ່ດົນ ຂາຍເຄື່ອງຂາຍຂອງ ເວົ້າກັບນ້ອງຕຸ້ມກໍເວົ້າແຕ່ພາສາລາວແຫຼະ ກໍຈັ່ງຮູ້. ຂ້ອຍກໍບໍ່ໄດ້ໄປໃສ ຢູ່ເຮືອນຕະຫຼອດ. ນີ້ເດ້ຄູນີ້ ສອນພາສານີ້. ໂອ້ ພີ່ນ້ອງ ຄລິບມັນຮ້ອນ ມັນຕັດແລ້ວແຫຼະ 5 ວິ. ເມື່ອກີ້ນີ້ມັນຮ້ອນພີ່ນ້ອງ ມັນຕັດ ເອົາໂທລະສັບໄປໃສ່ນ້ຳກ້ອນ ຈຶ່ງຖ່າຍໄດ້. ກວາງໄປໃສລະ? ໄປຫຼິ້ນບໍ່? ນ້ອງຕຸ້ມບໍ່ກ້າເວົ້າ ຜົວຢູ່. ອີ່ຫຼ້າອາຍບໍ່? ໂດຍ. ແຕ່ຢ້ານຢ່າງໜຶ່ງ ຢ້ານເຈົ້າມີລູກແຫຼະນ້ອງຕຸ້ມ. ເຈົ້ານະບໍ່ໄດ້ຢາກມີເລີຍແມ່ນບໍ່? ໂດຍ. ຈຳເປັນແຫຼະ ຫ້າມຜົວບໍ່ໄດ້. ຄັນເຈົ້າຮ້າຍລາວກໍຟັງຢູ່ບໍ່ນ້ອງຕຸ້ມ? ບໍ່ຟັງເລີຍ. ຟັງ. ເຈົ້າຮ້າຍຕະຫຼອດຢູ່ບໍ່? ໂດຍ. ຮ້າຍຕະຫຼອດແຕ່ບໍ່ຟັງ. ສົມມຸດເຈົ້າວ່າ ໄປໄກໆເດີ ຢ່າມາໃກ້ຂ້ອຍເດີ ລາວຟັງຢູ່ບໍ່? ບໍ່. ໂອ້ຍ ຈະຍາມ ຈັກໜ້ອຍກໍມີລູກແລ້ວນ້ອງຕຸ້ມນີ້ນະ. ເມື່ອຍກັບກວາງ. ເຈົ້າເມື່ອຍບໍ່? ເຈົ້າເມື່ອຍກັບຜົວເຈົ້າ? ໂດຍ. ທັງໄດ້ບອກທຸກຢ່າງ ເວົ້າກໍບໍ່ຟັງອີກບັດນີ້. ບໍ່ຟັງ ກໍບໍ່ຮູ້ພາສາລາວ. ວ່າຄັນສົມມຸດເຈົ້າເວົ້ານະ ຟັງຢູ່ບໍ່? ຟັງ. ຟັງແດ່ ບໍ່ຟັງແດ່. ໂດຍ. ກໍຄົນແບບນີ້ນະ ຕ້ອງໄດ້ຮ້າຍຕະຫຼອດແມ່ນບໍ່ນ້ອງຕຸ້ມ? ຄົນສະເຫງາະ ບໍ່ຮູ້ຫຍັງ. ຄົນສະເຫງາະ ບໍ່ຮູ້ຫຍັງ. ແຕ່ກໍຄັນແບບນີ້ນ້ອງຕຸ້ມກໍຮ້າຍໄປນຳ ຫົວໄປນຳ. ໂດຍ. ພໍໄດ້ຫົວ ໄດ້ຫົວຍ້ອນລາວແລ້ວແມ່ນບໍ່ນ້ອງຕຸ້ມ? ໂດຍ. ທຳມະດາຜູ້ໃຫຍ່ເດ້ພີ່ນ້ອງ ຕ້ອງສອນຜູ້ນ້ອຍ ອັນນີ້ຜູ້ນ້ອຍສອນຜູ້ໃຫຍ່. ຄົນສະເຫງາະນ້ອງຕຸ້ມວ່າ. ເອີ ອີ່ຫຼ້າ ບັດຜົວຢູ່ແລ້ວບໍ່ກ້າເວົ້າ. ອາກວາງກໍຮ້າຍໃຈຢູ່ບໍ່ນ້ອງຕຸ້ມ? ຮ້າຍ. ຮ້າຍຢູ່. ເຂີນ ຊິເຂີນຫຍັງນີ້ລະ ເຫັນກັນເກືອບຄູ່ມື້. ຈະກິນເຂົ້າກັບຫຍັງນ້ອງຕຸ້ມມື້ນີ້? ກິນເຂົ້າກັບປາ. ກິນກັບປາ. ໄປຫາເອົາບໍ່ ຫຼືຊື້ເອົາ? ຊື້ເອົາ. ອາກວາງລາວກໍຢາກໄປເຮັດວຽກຢູ່ບໍ່ນ້ອງຕຸ້ມ? ໂດຍ. ອັນນີ້ເຮົາຖາມສອງຄົນເນາະ ລາວຈະໄປເຮັດຢູ່ຕິ? ເຮັດ. ໄປເບິ່ງລາວຄືວ່າ ຄືບໍ່ກະຕືລືລົ້ນອີ່ຫຍັງເລີຍ ແຕ່ວ່າຢາກໄດ້ລູກ. ເຈົ້າເວົ້າບໍ່ນ້ອງຕຸ້ມວ່າເຈົ້າບໍ່ຢາກໄດ້ລູກ? ເຈົ້າເຄີຍເວົ້ານຳລາວສອງຄົນບໍ່? ໂດຍ. ບໍ່ຢາກໄດ້ເທື່ອ. ລາວຟັງບໍ່ເລື່ອງນີ້? ເວົ້າບໍ່ໄດ້. ບໍ່ຊ່າງຊິວ່າແຫຼະ ນ້ອງຕຸ້ມກໍໄດ້. ຍ້ອນຫຍັງພີ່ນ້ອງ? ມັນທຸກມັນທໍລະມານນັ້ນແຫຼະ. ຄົນທີ່ວ່າຜູ້ຊາຍເນາະ ຊິຮູ້ອີ່ຫຍັງ ບໍ່ໄດ້ເຈັບບໍ່ໄດ້ຫຍັງນຳເນາະ ນ້ອງຕຸ້ມເນາະ. ໂດຍ. ມີແຕ່ດັງໄຟດັງຟືນໃຫ້ກໍຍັງພໍແຮງນະນາ ກໍຍັງໄດ້ບອກນະ ດັງຟືນດັງໄຟກໍໄດ້. ໂດຍ. ຕຸ້ມເອີຍ ແມ່ນນຳຜົວ ຜົວພັດເປັນແບບນັ້ນຊ້ຳ. ຄືບໍ່ໄຕ້ຟືນໄຕ້ໄຟນະອີ່ຫຼ້າ ຍຸງເຂົ້າໄປແລ້ວນະ. ໄຕ້ໄຟນະໄວ້ນ້ອງຕຸ້ມ ໄຕ້ໄຟເຮືອນແດ່ ຈັ່ງໄດ້ຍຸງເຂົ້າໄປນະ. ໄຕ້ຢູ່ພຸ້ນພຸ້ນນະ. ເອີ ໂອ້ ຕໍ່ໄຟມາຈາກເຮືອນເອື້ອຍ. ຫ້າມກໍຫ້າມບໍ່ໄດ້ຜົວນີ້. ບອກໃສ່ລົບນີ້ບອກຈັກເທື່ອແລ້ວນ້ອງຕຸ້ມ? ບອກແລ້ວ. ຫຼາຍເທື່ອແລ້ວບໍ່ນ້ອງຕຸ້ມບອກ? ໂດຍ. ຫຼາຍເທື່ອ. ອາກວາງວ່າແນວໃດນ້ອງຕຸ້ມ? ບອກຈັກໜ້ອຍກ່ອນ. ຈັກໜ້ອຍກ່ອນ. ແດດ. ມັນແດດ. ແດດຄູ່ມື້ແມ່ນບໍ່? ໂດຍ. ມື້ນີ້ເຂົາໄປຈູດໄຮ່. ນີ້ໄປຈູດໄຮ່. ຄັນນ້ອງຕຸ້ມບອກແລ້ວ ນ້ອງຕຸ້ມບອກແລ້ວ ອາກວາງວ່າຈັກໜ້ອຍ. ໂດຍ. ຄືເຮົາບອກນີ້ແມ່ນບໍ່? ຄືອ້າຍບອກນີ້. ມື້ອື່ນ ມື້ອື່ນຕະຫຼອດ ບໍ່ໄດ້ໃສ່. ໂອ້ ໄຄແຕ່ມື້ນັ້ນນະຝົນຄ່ອຍພີ່ນ້ອງ ເພື່ອຍັງເປັນບຸນໄດ໋. ຄັນຝົນແຮງຄືຊຸມເຮົາອອກໄປຫັ້ນ ປາດໂທ້ ຢ້ານບໍ່ເຫຼືອແລ້ວນ້ອງຕຸ້ມເຮືອນເຈົ້າ. ໂດຍ. ໄພບັດນີ້ເອົາບໍ່ໄດ້ຢູ່ດອກ. ໂດຍ. ໄພບັດ ບັກເຫັບຈົນຕົກຫັ້ນແຫຼະພີ່ນ້ອງ ແຮງຄ່ອຍຄຶດເອົາ. ແຕ່ລະມື້ນີ້ ໂອ້ຍ ໄຄແຕ່ອາກວາງ ຍັງຢ່າງໜຶ່ງ ນ້ອງຕຸ້ມບອກໃຫ້ເຮັດຫັ້ນເຮັດນີ້ກໍຍັງເຮັດ ໜຶ້ງເຂົ້າໜຶ້ງຫຍັງ ໄປທາງໄຮ່ມານ້ອງຕຸ້ມນີ້ ໂອ້ຍ ສະບາຍເນາະ ອັນນີ້. ໂດຍ. ແຕ່ວ່າໃຊ້ຫົວຄິດແມ່ນບໍ່ອີ່ຫຼ້າ? ຄົນໜຶ່ງເປັນສະໝອງ ຄົນໜຶ່ງເປັນແຮງຫັ້ນນະພີ່ນ້ອງ. ອີ່ມຈາກການມີລູກ ຜ່ານໄປຈັກ 2-3 ປີ ເລື່ອງຝັງເຂັມນີ້ ໂອ້ຍ ນ້ອງຕຸ້ມຢາກຝັງເຂັມແຫຼະ. ກິນຢາເອົາເດີອີ່ຫຼ້າ ຮູ້ຢູ່ບໍ່ກິນຢາ? ບໍ່ຮູ້ອີກ. ບໍ່ຮູ້ ກໍບໍ່ຮູ້ຢາຄຸມ ຢາກແນວໃດ ບໍ່ຢາກຄຸມ. ມາແລ້ວພີ່ນ້ອງ ບໍ່ຮູ້ຢາກະ. ໄປຊື້ເອົາເໝືອນກັນ ແຕ່ກໍບໍ່ຮູ້ຄືກັນວ່າມັນ ເຂົາເຈົ້າຂາຍແບບໃດ. ເຂົາເຈົ້າໄປຊື້ໄປຖາມ ເຂົາໜ້າຈະບອກຢູ່ດອກ. ອັນໃດກວາງ? ພໍ່ເຖົ້າພາກິນເບຍດິນຜູ້ສາວ. ໂອ້ໂທ້ ເຈົ້າຊິໄປດິນຜູ້ສາວນະ. ອາກວາງໜ້າຊິໄປ. ວ້າ ອາກວາງຈະໄປກິນເບຍບໍ່ນ້ອງຕຸ້ມ? ຈັກ ບໍ່ຮູ້. ຊິເຮັດແນວໃດບັດນີ້? ໄປກິນເບຍໃສກວາງ? ຂໍໄປຄັບ ໄປ. ເອີ ເຈົ້າກໍໄປບໍ່? ບໍ່ ໄມ່ໄປ. ເອົາອີຊູແຫຼະ. ກິນເບຍຫາຜູ້ສາວ ຕຸ້ມປາກຂຽວໃສ່. ໂອ້ ນີ້ແຫຼະ ຄອນຕົວໄອ້ນັ່ງນີ້ນະ ຕຸ້ມເກຍມາແລ້ວນະຕົວນີ້. ມັນລະວ່າໄປກິນເບຍຫຼິ້ນຜູ້ສາວເວີຍ. ຄອນໃນມືສັ່ນມະມຸບມະມຸບມະມຸບ ຕາຍແລ້ວ ຕາກວາງຕາຍຄັກໆ ມັນເນາະ. ໃຜ ເຂົາພາໄປ ຜູ້ໃດພາໄປກວາງ? ເອີ ຕຳຫຼວດເດ້ ພາໄປຫຼິ້ນ. ຄົນໃນບ້ານນີ້ໄປເບິດແມ່ນບໍ່? ໄປເບິດ ອະໄລກໍໄປເບິດ. ບໍ່ແມ່ນໄປພາກັນໄປເຕັ້ນຢູ່ຫ້ວຍນະຫວາ? ບໍ່ຄືເນາະ ກັບບ້ານອັນນັ້ນ ຄົນລະບ້ານກັນຊະ ກໍຈະພາກັນໄປເຕັ້ນຢູ່ຫ້ວຍ. ເອົ້າ ອີ່ຫຼ້າ ຢູ່ດີມີແຮງເດີ ຄ່ຳແຮງລະອັນນີ້ ທັງອາກວາງທັງນ້ອງຕຸ້ມ. ໂດຍ. ຄັນຢຸດໄດ້ກໍຢຸດກ່ອນນັ້ນແຫຼະອາກວາງ ເລື່ອງມີລູກນີ້ນະ. ຮູ້ແລ້ວເນາະ ຄັກແນ່ລະຕິ. ເອີ ເວົ້າບໍ່ໄດ້ກໍຮູ້ ສະຫຼຸບນີ້ ເອີ ເຂົ້າໃຈແລ້ວ ເຂົ້າໃຈແລ້ວ ບໍ່ໄດ້ຊິເຮັດອາກວາງ ເຂົ້າໃຈແລ້ວ ເຂົ້າໃຈຕະຫຼອດ. ເອົາ ຢູ່ດີມີແຮງ ເວົ້າຫຍອກເວົ້າຫົວກັນ ດຽວມື້ໜ້າເຂົ້າມາ ມາເຈາະເບິ່ງໃໝ່ເດີ. ໂດຍ. ໂອເຄ ສະບາຍດີອີ່ຫຼ້າ. ສະບາຍດີ. ໂອເຄພີ່ນ້ອງ ອັນນີ້ກໍ ປາໂທ້ ຄ່ຳມືດຕື່ນຕາແຮງແລ້ວ ກໍບອກໄດ້ແນະນຳໄປຫຼາຍຢ່າງ. ນ້ອງຕຸ້ມນີ້ກໍເມື່ອຍເດ້ພີ່ນ້ອງ ເມື່ອຍນຳຜົວ ຜົວເປັນແບບນັ້ນ ຕັ້ງແຕ່ບອກຕັ້ງແຕ່ຫຍັງທຸກຢ່າງເລີຍພີ່ນ້ອງ ບໍ່ແມ່ນຕັ້ງວ່າ ອັນນີ້ມືດ ເຮົາຕ້ອງໄດ້ໃຊ້ແຟລຊພີ່ນ້ອງ ຄັນບໍ່ມີແຟລຊນີ້ມັນບໍ່ເຫັນຫຍັງລະ. ໂອເຄພີ່ນ້ອງ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດກໍປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້ ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກໍປີແດ່ເດີພີ່ນ້ອງ. ອັນນີ້ມາຢາມນ້ອງຕຸ້ມ ບໍ່ໄດ້ມາຈອບນ້ອງຕຸ້ມປະມານສີ່ມື້ຫ້າມື້ ດົນເຕີບແລ້ວພີ່ນ້ອງ ເຮົາບໍ່ໄດ້ມາ. ແລ້ວກະຂອບຄຸນຂອບໃຈທ່ານຜູ້ຊົມທີ່ເບິ່ງຈົນຈົບຄລິບ ແລ້ວກະທາງຜູ້ໃຫຍ່ໃຈດີພີ່ນ້ອງທີ່ຕິດຕາມເຮົາມາເລື້ອຍໆ. ດຽວເຮົາຊິເດີນທາງກັບແລ້ວພີ່ນ້ອງ ພໍ້ກັນໃນຄລິບໜ້າ. ສຳລັບຄລິບນີ້ກະປີຊິຂໍຕົວໄປກ່ອນພີ່ນ້ອງ ສະບາຍດີ.